ເສັ້ນທາງພີ່ນ້ອງ. ໂອ້ ກ້ອງມົວ. ເສັ້ນທາງທີ່ຈະເຂົ້າໄປແກ້ງກອກ ເພິ່ນວ່າມີງານດອງຢູ່ໃນບ້ານ. ເສັ້ນທາງເຂົ້າໄປນີ້ ໂອ້ ເປື້ອນແທ້ ຊິເຂົ້າໄປໄດ້ຢູ່ບໍ່ນີ້ພີ່ນ້ອງເອີຍ. ອາກາດກະເຢັນໆເນາະ ອາກາດນີ້ເຢັນ ກະເບິ່ງຕາມໜ້າຈໍນີ້ແຫຼະພີ່ນ້ອງເອີຍ ອາຍຂຶ້ນຕະຫຼອດເລີຍ. ບໍ່ຮູ້ວ່າຊິເຂົ້າໄດ້ຫຼືບໍ່ ທາງຄືວ່າເປື້ອນແທ້. ເສັ້ນທາງໄປດອງເນາະພີ່ນ້ອງເນາະ. ຄືເປັນຈັ່ງຊີ້ວະ ເສັ້ນທາງເຂົ້າໄປຄືຍາກເນາະ. ລົດຫາກະລ້າງມາ. ໂອ້ ເຮັດຈັ່ງໃດ ຊິໄປຕໍ່ຫຼືພໍ ພີ່ນ້ອງເອີຍ. ພີ່ນ້ອງເອີຍ ເພິ່ນກຳລັງປັບປຸງທາງ ກຳລັງເຮັດທາງໃໝ່ ມີແຕ່ທາງເວັ້ນທາງດຽວ. ຈັ່ງໃດລະເຮົາບາດນີ້ ແມ່ນຢູ່ບໍ່ນີ້? ເສັ້ນທາງເຂົ້າບ້ານແກ້ງກອກ ຫຼືວ່າຍັງມີອີກເສັ້ນໜຶ່ງບໍ່? ຊິຖາມໃຜເນາະບັດນີ້ພີ່ນ້ອງເອີຍ. ເບິ່ງນີ້ເອົາ ເບິ່ງລົດຄັນນີ້ໄປບັດນີ້. ໂອ້ ລົດຈັກນີ້ສະບາຍ ລົດຈັກນີ້ໄປສະບາຍຢູ່ ແຕ່ວ່າລົດບໍ່ຕຽງນີ້ວ່າຈັ່ງໃດ? ດຽວໂທຖາມເບິ່ງເພິ່ນກ່ອນພີ່ນ້ອງວ່າ ມັນແມ່ນເສັ້ນນີ້ແທ້ບໍ່? ຖ້າບໍ່ແມ່ນລະກະຄືເຮົາກໍຕ້ອງກັບເນາະ ແຕ່ວ່າຖ້າແມ່ນນີ້ ຖ້າແມ່ນແລ້ວນີ້ຊິໄປບໍ່ ຫຼືວ່າຈັ່ງໃດ? ເສັ້ນທາງ ໂອ້ ຄັນລົດຈັກລະງ່າຍເລີຍພີ່ນ້ອງເອີຍ. ທາງເສັ້ນນີ້ໄປໃສເກາະ? ໄວ້ ທາງເສັ້ນນີ້ໄປໃສ? ເຂົ້ານາກອກ. ໂອ້ຍ ຕາຍແລ້ວ. ໄປທາງໃດ? ບ່ອນເຂົາເຮັດດອງຫັ້ນນະ. ໂອ້ ຕາຍແລ້ວ ຄືຍາກແທ້. ທາງເຂົ້າດອງຕິນີ້? ໂອ້ ກໍຊິເປັນ ໂອ້ຍ ປີເຕີໂທໃຫ້ມາ ມາເບິ່ງທາງ. ປາດ ໂຕແມ່ນຫຍັງແທ້? ຊິໄປໄດ້ຢູ່ຫວາ? ມື້ອື່ນໄປທາງມື້ອື່ນ ບໍ່ໄດ້ເຂົ້າມື້ອື່ນ. ຮະ? ບໍ່ໄດ້ເຂົ້າມື້ອື່ນ. ເອີ ມາຫຼິ້ນບ້ານໃນມື້ອື່ນ. ເຮັດຫຍັງຢູ່ບ້ານ? ຂຶ້ນບ້ານໃໝ່ແລ້ວເນາະມື້ອື່ນນີ້. ແມ່ນຫວາ? ໂອ້ ບໍ່ມີໃຜເຂົ້າເລີຍເດ້ນີ້. ເອົ້າ ບໍ່ມາຕ້ອງບອກເຈົ້າຢູ່ຫວາ? ເອີ ບໍ່ຕ້ອງມາແລ້ວບໍ່ພີ່? ບໍ່ເຫັນ. ບໍ່ ກໍໜ້າເອົາໄປເບິ່ງດູ. ເອີ ປາດ ໂຕແມ່ນຫຍັງ ເສັ້ນທາງ. ເອີ ເພິ່ນໂທຫາເຈົ້າໃຫ້ບໍ່? ເອີ ມາຫຼິ້ນເຮືອນມື້ອື່ນ. ຂຶ້ນບ້ານໃໝ່ເນາະ. ເອີ ເອີ ມາໄດ້. ເອົາ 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 ເບິ່ງ ນີ້ເອົາປາປ່ຽນໃຈແລ້ວ ເອົາງົວນີ້. ໂອ້ ເອົາງົວເຂົາ. ວ້າ ໂຕຄືກິນໂຕເຍີະແທ້. ເຮັດໄປນີ້ແຫຼະ ກິນງົວ. ເຈົ້າມາໃສນີ້? ມາຊ່ອຍດອງ. ດອງອັນເຂົາຊິເຮັດຢູ່ນີ້ນີ້ໄດ໋. ຮະ? ເຂົາເຮັດດອງຢູ່ນີ້ນີ້. ໂອ້ ຢູ່. ເອີ ໂອ້ ໄປ. ດຽວຈັ່ງວ່າ ບອກແລ້ວ ແລ້ວໄດ໋. ໂດຍ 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 ບໍ່ຍາກ ບໍ່ຍາກ. ວ່າຕ້ອງໂທຫາເຈົ້າຫວາ. ເອີ ກ້ອງແຕກແລ້ວເພິ່ນວ່າ ກ້ອງເພິ່ນກໍໄດ້ ກ້ອງເພິ່ນແຕກແລ້ວ. ແຕ່ຂີ້ງົວເຂົ້າເດ້ ເປັນແບບນີ້ນະ ຂີ້ງົວເຂົ້າແຮງດຽວນີ້ ລົດກໍຫາກະລ້າງມາ. ເອີ ອ້າຍ ລົດກໍຫາກະລ້າງມາ ພີ່ນ້ອງເອີຍ ຊິລຸຍແນວໃດນີ້? ລຸຍເລີຍແຫຼະອ້າຍ. ໂອ້ ຕາຍແລ້ວ ລ້າງກໍເປັນແສນແລ້ວ. ໂອ້ ເຮົາຊິເຮັດຈັ່ງໃດພີ່ນ້ອງ? ຈັ່ງໃດກໍດຽວເຂົ້າໄປເບິ່ງເນາະພີ່ນ້ອງເນາະ. ຈັ່ງໃດກໍດຽວເຮົາເຂົ້າໄປເບິ່ງຊະ. ມາມື້ນີ້ກໍຖືວ່າໃຫ້ມາຮູ້ທິດຮູ້ທາງ ຮູ້ເສັ້ນທາງໃນການໄປການມາຢູ່ໃນຂົງເຂດນີ້ຊະເນາະພີ່ນ້ອງເນາະ. ຈັ່ງໃດກໍລຸຍ ລຸຍເຂົ້າໄປເລີຍ. ລົດໃຫຍ່ເຂົ້າໄດ້ຢູ່ເນາະ? ໄດ້. ອໍ ພີ່ນ້ອງ ອ້າຍກໍຫຼໍ່ເນາະ. ໄປໃສ? ດອງຢູ່ນີ້ບໍ່? ແມ່ນ. ຢູ່ໄກບໍ່ນີ້ ດອງນີ້? ບໍ່ ບໍ່ໄກດອກ ຍ່າງ ຂີ່ລົດເຂົ້າໄປແລ້ວກໍເຫັນນະ. ມີຄົນຫຼາຍໆເນາະ. ຂອບໃຈ ຂອບໃຈ. ເຈົ້າພາບກໍມາແລ້ວພີ່ນ້ອງ. ສະບາຍດີທ່ານປີເຕີ. ໂອ້ ຢູ່ໃສດອງຮະ? ໂອ້ ຕໍ່ໜ້າ ໂອ້ຍ ຢູ່ໃນບ້ານ. ອໍ ຄັນນັ້ນຜູ້ສາວມາຜູ້ດຽວເດ້ນີ້. ເອົ້າ ໃສ່ອັນນັ້ນ ແມ່ນພີ່ສັງລະບໍ່ ມົດເຕັມຫົວຢູ່. ໄປຖ່າຍເນາະ. ໂອ້ ຕາຍ. ນາກອກ. ໂອ້ ຜູ້ສາວຫຼາຍແທ້ເນາະ. ເບິ່ງເຂົາມາດອງເນາະ ແລ້ວກໍ ມາຫຼິ້ນເດ້ ອັນນັ້ນເດ້. ແມ່ນບໍ່? ກໍຍາມຮ້ອນເຂົາແຮ່ງມາເຕັມບ່ອນຖ້ຳ. ໂອ້ ໜ້າຖ້ຳມັນມີນ້ຳອາບ. ມັນມີຢູ່ໜ້າຖ້ຳອີກບໍ່? ຢູ່ແກ້ງກອກນີ້ໄດ໋. ໄປຂີ່ເຮືອເຂົ້າໄປແມ່ນບໍ່? ບໍ່ນະ ຖ້ຳນ້ອຍໆ ຢ່າງນັ້ນ ແບບເຂົາມາຫຼິ້ນນ້ຳ. ແລ້ວກໍນັ່ງຫຼິ້ນຢູ່ໜ້າຖ້ຳ ຖ້ຳກໍບໍ່ໃຫຍ່. ດອງຫຼານສາວບໍ່ນີ້? ລູກອ້າຍ. ລູກອ້າຍ. ອັນນີ້ໄດ້ເຮືອນໃຜຊະ? ຝ່າຍຊາຍ. ໂອ້ ຝ່າຍຊາຍ. ຂອງເຈົ້າລະຝ່າຍຍິງຫວາ? ຝ່າຍຍິງ. ໂອ້ ຢູ່ໄກດຽວເລີຍ. ແປະດຽວ. ໂອ້ ອັນນີ້ບໍ່? ເຮົາຈອດໃສນີ້? ຈອດນີ້ໄດ້ບໍ່? ຈອດຫວ່າງນີ້ໄດ້ບໍ່? ຂ້າງພຸ້ນກໍໄດ້ ມັນຮົ່ມ ຮົ່ມໄດ້. ຊິບໍ່ຄາບໍ່ ທ່ານປີເຕີ? ໂອ້ ລົດກໍ ຄາເດ້ ທ່ານປີເຕີ. ຂ້ອຍວ່າຂ້ອຍຊິຈອດແຖວນີ້ລະ. ໄປຈອດພາກນັ້ນກໍໄດ້ບໍ່? ເຂົ້ານັ້ນ. ຮະ? ເຂົ້າທາງນັ້ນເລີຍເນາະ. ອັນນັ້ນກໍເຮືອນເອື້ອຍ. ບ້ານນາກອກນີ້ກໍເປັນບ້ານນ້ອຍໆໜຶ່ງເນາະ. ແຕ່ກ່ອນ 20 ປາຍ. ຂ້ອຍເຄີຍເຂົ້າມາປະມານ 30 ຫຼື 40 ແຫຼະ. ຂະຫຍາຍອອກແລ້ວເນາະ. ເຄິ່ງເປັນຂະຫຍາຍ ຂະຫຍາຍໃໝ່. ຈອດເທົ່າໃດເດ້ທ່ານປີເຕີ? ຈອດບ່ອນນີ້ກໍໄດ້. ເທົ່ານີ້. ຈອດແຄມທາງເອົາ ຢ້ານມັນຂຶ້ນຍາກ. ໂອ້ ເຂົາເຈົ້າຕັດທາງໃໝ່ ໃຊ້ໄປບ້ານໜອງມັນປາທາງໃດ? ຊ້າຍ ໄປຊື່ໄປເລີຍແຫຼະ. ໂອ້ ຄັນລົດຈັກແຫຼະໄດ້ນີ້ເນາະ. ລົດໃຫຍ່ກໍໄດ້ ແຕ່ວ່າເຂົາຍັງບໍ່ທັນເຮັດທໍ່ແລ້ວ ໃນບ່ອນເຂົາເຮັດເວນທາງ. ຝົນຕົກລະອຸກເລີຍ. ຢ້ານແຕ່ບ່ອນທາງເວນ. ມາເບິ່ງງານດອງຢູ່ເຂດຊົນນະບົດຂອງລາວເຮົາເນາະ. ນີ້ກໍຄືເປັນບ້ານນາກອກ ເມືອງມະຫາໄຊ ແຂວງຄຳມ່ວນເນາະ ເຊິ່ງເປັນໝູ່ບ້ານກາງພູເຂົາ ພູເຂົາອ້ອມຮອບເບິດນີ້. ທາງນີ້ມັນໄປບ້ານຫຍັງແດ່ ຄັນລ້ຽວຂວານີ້? ອັນນີ້ເຂົ້າບ່ອນເຂົາວ່າຊິເຮັດຟາມເສືອ. ເຮັດຟາມເສືອ. ລົ້ມເຫຼວຄັບ. ລົ້ມເຫຼວກ່ອນແລ້ວ. ບ່ອນລ້ຽງງົວສຸດທ້າຍ. ຈາກຟາມເສືອເປັນບ່ອນລ້ຽງງົວ. ບ້ານນີ້ເປັນບ້ານນ້ອຍໆ ທີ່ວ່າຂ້າມແມ່ນ້ຳ ຂ້າມຂົວເຂົ້າມາໜ້ອຍໜຶ່ງ ພີ່ນ້ອງ ກະຊິມີເຮືອນຢູ່ປະມານ 30-40 ຫຼັງຄາເຮືອນແຫຼະ. ຕອນທີ່ບ່າວຕຽງຂ້າມມາໃໝ່ໆນີ້ ໂອ້ ຈັບເປີະເລີຍ ຈັບເລີຍ. ຕອນທີ່ບ່າວຕຽງຂ້າມມາໃໝ່ໆນີ້ ຊິມີຢູ່ປະມານ 20-30 ຫຼັງເນາະ. ອັນນີ້ເຮືອນເຈົ້າສາວບໍ່ ປີເຕີ? ເຮືອນເຈົ້າສາວນະ. ໄປ ຂຶ້ນໄປເບິ່ງ ໄປ ຂຶ້ນໄປຫາເຈົ້າສາວ ພີ່ນ້ອງບ້ານນາກອກ. ສະບາຍດີ. ດຽວຂຶ້ນໄປຕະຫຼອດວະ. ຈັດໃຫຍ່ສົມຄວນເນາະ. ສະບາຍດີ ສະບາຍດີ. ບໍ່ດີປານໃດແຫຼະ. ບໍ່ດີປານໃດເນາະ. ຝົນຢາກຕົກເນາະ. ແມ່ນແຫຼະ. ຝົນຢາກຕົກ. ອັນນີ້ເຮືອນເຈົ້າສາວ. ອັນນີ້ຄືເປັນເຮືອນທາງຝ່າຍເຈົ້າສາວ. ໄປ ປີເຕີ ຂຶ້ນເທິງ ຂຶ້ນເທິງກ່ອນ. ສະບາຍດີທຸກຄົນ. ໂດຍ ໂດຍ ສະບາຍ. ຜູ້ແຊຜູ້ສາວເພິ່ນກະຊິມາຮ່ວມງານດອງເນາະ. ບ່າວຕຽງກະຍັງບໍ່ຮູ້ວ່າເຈົ້າບ່າວເຈົ້າສາວຢູ່ໃສ ຍັງຫາບໍ່ເຫັນເລີຍວ່າເຈົ້າບ່າວເຈົ້າສາວຢູ່ໃສ. ຍັງບໍ່ເຫັນເລີຍແມ່ນບໍ່ ເຈົ້າບ່າວເຈົ້າສາວຢູ່ໃສ? ຄືບໍ່ເຫັນເລີຍ. ຖືວ່າງານດອງຢູ່ນີ້ເນາະ ເຮືອນເຈົ້າບ່າວຢູ່ຈຸດນັ້ນ ເຮືອນເຈົ້າສາວຢູ່ຈຸດນີ້ ເຮືອນບ້ານຮຽງຄຽງກັນເລີຍພີ່ນ້ອງເອີຍ. ກະງານດອງກະແມ່ນຈັດຄົນລະບ່ອນເລີຍ ແຂກເຈົ້າສາວກະກິນຢູ່ເຮືອນເຈົ້າສາວ ແຂກເຈົ້າບ່າວກະກິນຢູ່ເຮືອນເຈົ້າບ່າວເນາະ. ນີ້ກະໜ້າຈະເປັນເພື່ອນໆ ນ້ອງໆ ໝູ່ເຈົ້າບ່າວເຈົ້າສາວ. ເພິ່ນໄປເຮືອນເຈົ້າບ່າວພຸ້ນລະບໍ? ແລ້ວຍັງຊິແຫ່ຫວາ? ຍັງຊິແຫ່ໃຜຫວາ? ນ້ຳແຂງຖັງໃຫຍ່ເລີຍເນາະ. ນ້ຳແຂງຊື້ຢູ່ອັນມະຫາໄຊເຮົາຫັ້ນຫວາ? ຢູ່ໃສ? ດຽວເຮົາເລາະເບິ່ງເນາະ ເລາະເບິ່ງອັນນັ້ນໜ້ອຍໜຶ່ງ ເລາະເບິ່ງທາງອັນນັ້ນໜ້ອຍໜຶ່ງ. ໂອ້ ນ້ອງຢູ່ແຖວບ້ານນີ້ຫວາ? ຢູ່ບ້ານນີ້ຫວາ? ຢູ່ບ້ານນີ້ເປັນໝູ່ເຈົ້າສາວຫວາ? ໝູ່ເຈົ້າສາວ ອາຍຸສ່ຳກັນເລີຍ. ເຈົ້າສາວໃຫຍ່ກວ່າບໍ່? ເຮົາໃຫຍ່ກວ່າ. ເຈົ້າສາວອາຍຸຫຼາຍກວ່າ. ອັນນີ້ໂຕຫຍັງອີ່ຫຼ້າ? ໂຕຫຍັງຢູ່ເທິງຫົວຫາ? ນີ້ພີ່ນ້ອງ ຜູ້ສາວກໍມາງານດອງຫຼາຍຂະໜາດ. ຢາກເຫັນສາວງາມຕ້ອງມາຕອນດອງ. ສະບາຍດີ. ຄືເຫັນໃນຮູບເຟສເນາະ. ຜູ້ນີ້ຊື່ຫຍັງເກາະ? ຊື່ພຸດບໍ່? ບຸດ ບຸດ ສາວບຸດ. ອໍ ອັນນີ້ຜູ້ເອົານ້ຳມາແມ່ນບໍ່? ສາວຝົນ ແມ່ນບໍ່ລະ? ເຈົ້າຊື່ຝົນ. ເປັນເພື່ອນເຈົ້າສາວອະ? ຂ້ອຍໄປໄດ້ໄໝ? ເຂົາຊວນໄປ. ນີ້ ບໍ່ຢາກຮູ້ອ້າຍແດ່ບໍ່? ຮະ? ບໍ່ຢາກຮູ້ຈັກອ້າຍແດ່ບໍ່? ເຈົ້າຊື່ໃດ? ຮະ? ຊື່ຕຽງຄຳ ຢູ່ນາກາຍ. ເຄີຍເຫັນຢູ່ເຟສບຸກ. ແຕ່ເຈົ້າຢູ່ໃສ? ຢູ່ນາມັນປາ ຢູ່ນາມັນປາ. ຢູ່ໃສກະ? ໜອງປາມັນ. ອໍ ຄືຊິແຊບເນາະ ປາບ້ານເຈົ້າເນາະ. ປີແລ້ວ ແມ່ນບໍ່? ນ້ອງຝົນ ແມ່ນບໍ່? ນ້ອງຊື່ຝົນ. ພາຂ້ອຍໄປເລີຍ. ດຽວພາໄປ. ໄປກໍໄປ. ມາຈັກຄົນລະ? ຫ້າຄົນ ຫ້າສາວລາວ. ໂອ້ ສົນໃຈ ສົນໃຈ. ຄັນອ້າຍໄປບ້ານເຈົ້າ ຮັບອ້າຍຢູ່ບໍ່? ຮັບຢູ່ເນາະ. ຢູ່ບ້ານເຈົ້າມີບ່ອນຫາກິນບໍ່? ບ່ອນຫາໜໍ່ໄມ້. ໂອ້ ແຮງຫຼາຍເດ້ແຖວນັ້ນ. ຫຼາຍຢູ່ເນາະ. ດຽວອ້າຍຊິໄປແວະຈັກຄັ້ງໜຶ່ງເດີ. ແຕ່ວ່າມັນຫາຍາກ ມັນ ອັນນັ້ນກໍສອງສາວເຮົາກໍແມ່ນວ່າໝູ່ເຂົາເຈົ້ານີ້ຫວາ? ມື້ນີ້ຈັກໂມງເມືອບ້ານ? ຈັກ ຍັງບໍ່ຮູ້ເທື່ອ. 4 ໂມງພຸ້ນແຫຼະ 5 ໂມງ. ລົດໃຫຍ່ໄປໄດ້ບໍ່? ໄດ້ ສະບາຍຢູ່ເນາະ. ຍາກໆໜ້ອຍໜຶ່ງ ຍາກໆໜ້ອຍໜຶ່ງ. ສະບາຍໄດ້ ມີຕົມເນາະ. ມັນມີຈັກບ່ອນ ບ່ອນທີ່ວ່າມັນເປັນຕົມ ບ່ອນທີ່ທາງເວັ້ນຄືທາງເຂົ້າມານີ້ນະ? ຫຼາຍບ່ອນ ຫຼາຍບ່ອນຢູ່. ຖືວ່າດຽວໄວ້ຫາໂອກາດໄປຫຼິ້ນບ້ານນ້ອງເພິ່ນ ນ້ອງຝົນ. ເພິ່ນກໍມາດອງ ຄືອັນນີ້ກໍຈະເປັນໝູ່ເຈົ້າສາວໝົດລະ. ບໍ່ຮູ້ ບໍ່ຮູ້ຊ້ຳ ແຕ່ວ່າໝູ່ຊວນມາຫວາ? ອໍ ຄືອ້າຍເລີຍ ປີເຕີຊວນມາ. ຍັງບໍ່ທັນເຫັນເຈົ້າສາວຈັກບາດເລີຍໃດ໋ນີ້ ອ້າຍນີ້. ບໍ່ຮູ້ວ່າໜ້າຕາເຈົ້າບ່າວເຈົ້າສາວເປັນຈັ່ງໃດ ບໍ່ຮູ້ເລີຍ. ດຽວມາເບິ່ງບັນຍາກາດງານດອງນີ້ເນາະ. ສປປ ລາວເຮົາກໍຊິເປັນແບບຊີ້ລະພີ່ນ້ອງ ດຽວຂຶ້ນເຮືອນເຈົ້າບ່າວເຈົ້າສາວຕໍ່ອີກເນາະ. ໂອ້ ເຈົ້າບ່າວບໍ່ນີ້? ແມ່ນຫວາ? ເຈົ້າບ່າວຫຼືເພື່ອນເຈົ້າບ່າວ? ໃຊ່ເຈົ້າບ່າວ. ອັນນີ້ບໍ່? ໂອ້ ຫຼໍ່ເວີຍເຈົ້າບ່າວນະ. ເຮັດໃຫ້ໄດ້ເມຍ ໄດ້ເມຍເຮືອນໃກ້ກັນເນາະ. ໂອ້ ເສັດເຮົາເລີຍເນາະ. ນັ້ນລະ ເຂົ້າໄປໃນ ເຈົ້າບ່າວເຈົ້າສາວ ຜູ້ໃດອ້າຍ? ສະບາຍດີເດີເຈົ້າ. ກຳລັງເຮັດບົດບັນທຶກເນາະ. ໂດຍ ແມ່ນແຫຼະ. ກຳລັງເຮັດບົດບັນທຶກແຕ່ງງານ. ອໍ ມີເຈົ້າສາວຢູ່ນີ້ຫວາ ເຈົ້າສາວນະ? ດຽວຊ່ອຍດອງເພິ່ນຈັກໜ້ອຍໜຶ່ງເນາະ. ປີເຕີ ຈັບໃຫ້ແດ່ແປັບໜຶ່ງ ຍັງຫຼໍ່ໆເດີ ເດີ ມາຕາມຄຳເຊີນປີເຕີມາ ເວົ້າດຽວຄຳມາກາຍ ມາຢ້ຽມຢາມ ຊ່ອຍດອງນ້ອງນຸ່ງ ໃຫ້ເປັນຜົວດຽວເມຍດຽວເດີ. ຮັກແພງກັນ ກໍເຄີຍເຫັນຢູ່ເນາະ. ປີເຕີ ປີເຕີເອີ້ນມາ ມື້ໃດຈັ່ງຊິຮອດມື້ເຂົາເຈົ້າ ວ່າຕຽມຢູ່ບໍ່? ບໍ່ລະ. ໂອ້ ເອົາບໍ່ໄກກໍຊິກະໄຄກໍ ຈັ່ງບໍ່ໄດ້ໄປຫາກັນຍາກເນາະ. ມັນຊິວ່າມີເງິນຈ້າງຄ່າລົດ. ອໍ ສະແດງວ່າເຈົ້າເບິ່ງດຽວມາດົນແລ້ວນີ້ນະ. ເຈົ້າໜ້ອຍນັ່ງຫຼິ້ນ. ຈັກປີແລ້ວກໍລູກສາວນີ້? 16. 16 ປີ. ເຈົ້າບ່າວກໍຊິລຸ້ນລາວຄາວດຽວແຫຼະເນາະ. ຢູ່ໃກ້ກັນນີ້. ເອົາ ທາງນັ້ນກໍທາງການຈັດຕັ້ງບ້ານເພິ່ນກໍກຳລັງເຮັດບົດບັນທຶກ. ຮີດຄອງເຮົາມີຫຍັງແດ່ນີ້ອ້າຍ? ຮີດຄອງເຮົາງານດອງນີ້ມີອີ່ສັງແດ່? ມີໄກ່ສີ່ໂຕ. ໄກ່ສີ່ໂຕ. ເຫຼົ້າສີ່ໄຫ. ເຫຼົ້າສີ່ໄຫ. ເຫຼົ້າ ເອົາເຫຼົ້າໄຫ ເຫຼົ້າໄຫນ້ອຍນີ້ເນາະ ໄຫນ້ອຍ ໄຫນ້ອຍກໍໄດ້. ແລ້ວຄ່າດອງອີ່ຫຍັງນີ້? ຄ່າດອງຫັ້ນ 40 ລ້ານ. 40 ລ້ານ. ເຂົ້າ 20. ເຂົ້າລະ 20 ເນາະ. ເຂົ້າ 20 ລະ 20 ໄວ້ວ່າຊັ້ນເນາະ. ຄຳອີ່ຫຍັງກໍໄດ້ເອົາອະ? ຄຳບາດໜຶ່ງ ເຂົ້າຊອງໜຶ່ງ. ອໍ ໂດຍ ກໍເອີ້ນໄວ້ເນາະ. ເອີ້ນໄວ້ ເອີ້ນໄວ້. ສຳຄັນ ເນື້ອຫາສຳຄັນກໍຄືລູກຫຼານເຂົາມັກກັນ. ກໍເຮັດແນວໃດໃຫ້ເຂົາເຈົ້າໄດ້ເປັນຄອບເປັນຄົວຫັ້ນເນາະ. ນັ້ນແຫຼະ. ກໍຖືວ່າພໍ່ແມ່ເພິ່ນກໍສຸດຍອດເດ້ພີ່ນ້ອງ ພໍ່ແມ່ອ້າຍນ້ອງກໍເຮັດແນວໃດກໍໄດ້ໃຫ້ຈັດໃຫ້ລູກຫຼານເພິ່ນໄດ້ສ້າງຄອບສ້າງຄົວໃໝ່ເນາະ. ກໍຄ່າເຮືອນຄ່າດອງນີ້ກໍເພິ່ນກໍເອີ້ນໄວ້ຫັ້ນແຫຼະພີ່ນ້ອງເອີຍ ເອີ້ນໄວ້ເພື່ອວ່າບັດຍາມທີ່ຢ້ານລູກຫຼານມີໃນຕໍ່ໜ້າວ່າຊັ້ນຊະເນາະ. ກໍອາໄສມີຂໍ້ຜູກມັດຢູ່. ທີ່ຈິງແລ້ວເຂົ້າພ້ອມ 20 ລ້ານນີ້ກໍປະມານ 30,000 ບາດເນາະ. ມັນກໍຖາມວ່າຫຼາຍບໍ່? ຊື້ຂອງກິນກໍໂຍ ບໍ່ຢາກພໍໄດ້ ແຂກຫຼາຍສ່ຳນີ້ໄດ໋ເນາະ. ກິນງົວບໍ່ນີ້ອ້າຍ? ງົວສອງໂຕ. ໂອ້ ເຈົ້າສາວກໍອອກ ເຈົ້າບ່າວກໍອອກນຳກັນ. ໂອ້ ເປັນຮີດຄອງແບບ ມັນເປັນແບບຊີ້ເບິດຄູ່ບ່ອນບໍ່ ແຖວນີ້ນີ້? ອອກກັນແບບຊີ້ເນາະ ອອກກັນກິນໃຫ້ມັນແລ້ວໄປເນາະ ແລ້ວຮີດແລ້ວຄອງເຮົາ ແຕ່ບໍ່ມີໝູເນາະ ຮີດນີ້ເນາະ ບໍ່ມີໝູເນາະ ມີແຕ່ໄກ່ ຮີດໄກ່ ໄກ່ສີ່ໂຕ ເຫຼົ້າສີ່ໄຫ ໄກ່ສີ່ໂຕ ພີ່ນ້ອງ. ຮີດຄອງກໍຊິແລ້ວນຳໄກ່ເນາະ ຮີດຄອງບ້ານເພິ່ນ. ຈິງແຕ່ຢ່າໃຫ້ 200,000 ກິໂລ ເກຍຕາ ມັນຂັດຄໍ ແຕ່ວ່າເອົາລຳໄສ້ຕາ ໄດ້ໄໝອະ? ເອົາຕົວນັ້ນແຫຼະ ເຈົ້າບ່າວອະໄລ. ອັນນີ້ເອກະສານແຕ່ງດອງບໍ່ພໍ່? ເອກະສານແຕ່ງດອງ. ຊື່ໃຫ້ມັນມີກ່ຽວຂ້ອງ. ແບບວ່າເອກະສານແຕ່ງດອງນີ້ເພິ່ນກໍຊິມາຈົດແບບຢູ່ຂັ້ນບ້ານເລີຍເນາະ ແຕ່ວ່າຖ້າເປັນທະບຽນສົມລົດອີ່ຫຼີກໍແມ່ນຢູ່ຫ້ອງການ ຈະຢູ່ຫ້ອງການພາຍໃນເມືອງ. ຈົດເອກະສານແຕ່ງງານຈະມີຮູບເອກະສານແຜ່ນໜຶ່ງເນາະ ແຕ່ວ່າກໍເອົາໃບຄຳຮ້ອງ ເອົາອີ່ຫຍັງຈາກໂຕນີ້ແຫຼະໄປ ຢັ້ງຢືນຈາກບ້ານເນາະ ແລ້ວກໍໄປຫາຫ້ອງການພາຍໃນຂອງເມືອງທີ່ເຈົ້າບ່າວເຈົ້າສາວຢູ່ ແລ້ວກໍເຮັດ ແລ້ວກໍເພິ່ນກໍຊິອອກທະບຽນສົມລົດໃບໜຶ່ງໃຫ້ເນາະ ໃບທະບຽນສົມລົດ ໃບ ຖ້າວ່າປະຮ້າງກໍມີໃບຢ່າຮ້າງຈັ່ງຊີ້. ອັນໃດ ລົງລາຍເຊັນເປັນຜົວເປັນເມຍຖືກຕ້ອງຕາມກົດໝາຍບັດນີ້. ເຊັນຢ່າພື້ນນັ້ນ ອັນນີ້ ເອົານະເຈນ ເຊັນພື້ນ ລອງເບິ່ງກ່ອນນະ. ຮຽບຮ້ອຍແລ້ວ ບັດນີ້ໄປຫາຜູ້ສາວບໍ່ໄດ້ແລ້ວບັດນີ້ໄດ໋. ສາວຖືກໄມ້ຄ້ອນໄຂ່ ຖືກໄມ້ຄ້ອນແລ້ວບັດນີ້ເນາະ. ເອົາແຊ່ວາຍມາໃສ່ຫຼັງໂຕ. ຫຼັງຈາກມື້ລົງລາຍເຊັນໄປນີ້ ໄປຫາຜູ້ສາວບໍ່ໄດ້ແລ້ວບາດນີ້. ແມ່ມັນກໍເກັ່ງ ເຂົາເຫັນວ່າຢູ່ແຕ່ມາແຕ່ງຢູ່ບ້ານກອກນີ້. ກະຮີດຄອງປະເພນີກະຊິມີເຫຼົ້າສີ່ໄຫ ໄກ່ສີ່ໂຕ ຕາມຮີດຕາມຄອງຂອງເພິ່ນເນາະ ແລ້ວກະສຳລັບເງິນຄ່າດອງ ຫຼືວ່າຄ່າສິນສອດອີ່ຫຍັງຕ່າງໆຫັ້ນ ກະເປັນສ່ວນປະກອບໃນການລ້ຽງແຂກລ້ຽງຄົນພີ່ນ້ອງ ສ່ວນໃຫຍ່ ເອກະສານທີ່ເພິ່ນເຊັນກັນນີ້ເນາະ ກໍຊິມີໃບຢັ້ງຢືນການແຕ່ງງານ. ເອົາໄວ້ເອົາກ່ອນແມ່. ຂ້ອຍກິນແລ້ວໄດ໋ລູກ. ນະ ຍັງບໍ່ທັນໄດ້ກິນກັບລູກ. ປາໂຕສອງຈອກໄດ໋. ແນວໃດກໍ ຈອກໜຶ່ງລະດອກ ເຮັດກິນເຈົ້າດອກເນາະ. ຜູ້ສະເໜີແລ້ວຂ້ອຍບໍ່ກິນ. ຈະເຮັດແນວໃດໄດ້ລູກເອີຍ. ເຊັນໃບແຕ່ງງານນີ້ກໍ ຖ້າວ່າເປັນທະບຽນສົມລົດກໍຈະຂຶ້ນໄປເມືອງອີກເນາະ. ຖ້າໄທກໍແມ່ນອຳເພີ ຈະເປັນອຳເພີ. ເອົາແອມມາເສີມ ໂອ້ ເອົາແອມມາເສີມມາ. ໂອ້ ເສີມແອມບໍ່ນີ້? ໂອ້ ບາດນີ້ໂຫດເກີນ. ຕອນນີ້ກຳລັງແບບໄດ້ທີ່ນະ ຜູ້ໃດກໍຢາກຈັດແຫຼະ ແອມບໍ່ພໍຕູ້ ເຕີມແອມ. ຈັດໄປ ເສີມ ເສີມ ເສີມທັບ ເສີມທັບ. ຕ້ອງໄດ້ເສີມທັບບໍ່ນີ້? ເມົາແລ້ວບໍ່ນີ້? ຍັງ ມາແຕ່ດົນແລ້ວ ປີເຕີ ຈັດໄປ ເສີມທັບ ປີເຕີ. ນີ້ໂຕະເຈົ້າສາວ. ເຈົ້າບ່າວເຈົ້າສາວເຕັ້ນໃຫ້ເບິ່ງແດ່ເດີ ມື້ນີ້ເດີ ເຫັນບໍ່? ເຕັ້ນໃຫ້ອ້າຍເບິ່ງແດ່ເດີ. ບໍ່ເປັນເຕັ້ນ ບໍ່ເປັນເຕັ້ນ. ມີແຕ່ເຈົ້າສາວທີ່ວ່າເປັນນະ ເຈົ້າສາວກັບເພື່ອນເຈົ້າສາວ. ເຈົ້າບ່າວກັບສາວອ້າຍ. ແລ້ວຍັງວ່າເຈົ້າບ່າວບໍ່ເປັນເຕັ້ນຫວາ? ແມ່ນ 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 ແມ່ນ. ເຮີ້ຍ ເຮີ້ຍ ລຸກ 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 ລຸກຈັກໜ່ອຍ. ອ້າຍຖ່າຍເອົາເລີຍ. ພໍໄດ້ ພໍໄດ້. ເຕັ້ນຈັກບາດແດ່ ເຕັ້ນກ່ອນບາດໜຶ່ງ. ເອີ ເຕັ້ນກ່ອນບາດໜຶ່ງ. ເອົາ ເອົາ ອັນນີ້ ເຕັ້ນກ່ອນບາດໜຶ່ງ ອ້າຍ. ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ຖ່າຍເອົາເລີຍ. ຢ່າໃຫ້ເພິ່ນອັນນັ້ນແມ ໃຫ້ເພິ່ນເຊັກຫຼັງ. ໂອ້ ໂຕເປັດນ້ອຍນີ້ເຕັ້ນເກັ່ງເລີຍ. ອັນນີ້ຜູ້ສາວ ບໍ່ ໂຕເປັດນ້ອຍເຕັ້ນເກັ່ງເລີຍ. ນັ້ນແຫຼະ ເຈົ້າວ່າ ລຸ້ນດຽວບໍ່ກັບເມຍເຈົ້າ? ແມ່ນ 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 ລຸ້ນດຽວກັນ. ຄິດຈັ່ງໃດ ເພື່ອນເອົາຜົວປະເຫລອ? ບໍ່ຢາກນຳບໍ່? ບໍ່ປະ. ຍັງຢາກຫຼິ້ນເນາະ ຍັງຢາກໄປທ່ຽວຢູ່. ເບິ່ງໝູ່ໄວ້ກ່ອນ. ຮະ? ເບິ່ງໝູ່ໄວ້ກ່ອນ ເບິ່ງໝູ່ກ່ອນເນາະ ວ່າແນວທາງຂອງຜົວຊິເປັນແນວໃດແມ່ນບໍ່? ອັນນີ້ເນາະ ທີມງານເຮົາກໍເສີມທັບ ເສີມທັບອີກ ສວຍເມືອງລາວເຮົາເສີມທັບເລີຍ. ມາເຕີມ ເຕີມເອົາມາ ບອກວ່າຊິມາ ເອີ ຢ່າໃຫ້ເຂົາລື່ນໄດ້ ເຮົາຕ້ອງເຮັດຜູ້ດີ. ໄປລະ ສຽບໄປຍັງບໍ່ ພີເຕີ? ສຽບເບິ່ງດູບາດນີ້. ນີ້ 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 ສຽບເລີຍ. ໃຫ້ມັນດັງກວ່າເຂົາເຈົ້າເລີຍເຖາະ. ດຽວ ເຈົ້າເຮັດໄດ້ ເຮັດເລີຍ ເຮັດເລີຍ. ເອົາ ເອົາ ສຽບເລີຍບາດນີ້. ເຮັດເລີຍ ເຮັດເລີຍ ເຈົ້າເຮັດເລີຍ ເຮັດເລີຍ. ໂອ້ຍ ເສີມ ໂອເຄ ເສີມຕົວນີ້ເຂົ້າໄປ ມັນກໍສຸດຍອດແລ້ວເນາະ. ໂອ້ ໂອ້. ໂອ້ ສະແດງວ່າສຽງມັນແຕກໆນີ້ແອມບໍ່ພໍ. ດຽວມາເບິ່ງທາງເຮືອນເຈົ້າບ່າວຈັກໜ້ອຍໜຶ່ງພີ່ນ້ອງ ບາດນີ້ ຫຼັງຈາກທີ່ມາເບິ່ງບັນຍາກາດຢູ່ເຮືອນເຈົ້າສາວ ບາດນີ້ຊິພາມາເບິ່ງບັນຍາກາດຢູ່ເຮືອນເຈົ້າບ່າວ ປະຊັນວົງດົນຕີກັນເລີຍ. ອັນນີ້ອີກວົງໜຶ່ງ.